ຊື່ຫຍັງເກາະ? ອ້າຍຊື່ເຜິ້ງ. ຊື່ເຜິ້ງເນາະ. ໂດຍ ບ່າວເຜິ້ງເຄີຍຫຼ້າກໍໄດ້. ໂດຍ ຂອບຄຸນຂອບໃຈທາງບ່າວເຜິ້ງເດີ. ໂດຍ ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ໂດຍ. ສາທຸ. ສາທຸ. ເວົ້າບໍ່ຄ່ອຍເກັ່ງປານໃດແດ່. ໂດຍເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ກໍຢູ່ບ້ານຊ່ອງເຮືອນຊານຂອງນ້ອງປັອບປີ້. ເຫັນທາງບ່າວລີບ່າວຕູນລົງຄລິບໄປວ່ານ້ອງເພິ່ນບໍ່ສະບາຍ ພີ່ນ້ອງເນາະ. ເອົາ ທາງເຮົາກໍຫາກະເດີນທາງຂຶ້ນມາຮອດ ພີ່ນ້ອງເນາະ ມື້ກີ້ນີ້ ເອົາ ທາງບ່າວບຸນສາລະວັນ ແລ້ວກໍທາງອາຈານລາວເນາະ. ເອົາ ມາຮອດກໍແວະເບິ່ງຄອບຄົວສາວແມ່ຮ້າງ ສາວເພັດເນາະ ຢູ່ບ້ານນ້ອງໄຊ ວ່າຊັ້ນຊະເນາະ. ໂດຍ ແລ້ວກໍມື້ນີ້ເນາະ ທາງທີມງານເຮົາກໍເຂົ້າມາ ກໍຊິເຂົ້າມາຢ້ຽມຢາມເບິ່ງນ້ອງເພິ່ນຕື່ມອີກ ພີ່ນ້ອງເນາະ ວ່າເປັນແນວໃດ. ເອົາ ເຂົ້າມາມື້ນີ້ທາງບ່າວເຜິ້ງກໍ ພີ່ນ້ອງເນາະ ກໍທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານເຊັ່ນເຄີຍ ພີ່ນ້ອງເນາະ. ໃສ ນ້ອງເພິ່ນຢູ່ເທິງເຮືອນບໍ່ເດ້ເນາະ? ຮັລໂຫຼ ນ້ອງເພິ່ນຄືຊິຢູ່ເທິງເຮືອນ ພີ່ນ້ອງ. ທາງບ່າວຕູນເພິ່ນຫາກໍອອກໄປມື້ກີ້ນີ້ ພີ່ນ້ອງເນາະ. ອຶບ ໂຕ ສະບາຍດີ. ມື້ນີ້ຄືຢູ່ສອງຄົນເນາະ? ໂດຍ ໝູ່ມາຢ້ຽມ ໝູ່ມາ ໝູ່ຜູ້ນີ້ບໍ່ທີ່ເອົາໜໍ່ໄມ້ມາໃຫ້ນະ? ໂອ້ ສະບາຍດີເດີເຈົ້າ. ໂດຍ ໂດຍ ສະບາຍດີເບິດທັງສອງ. ໃຊ່ລະ ເອົາລະ ຕິດໄມແດ່. ເປັນຈັ່ງໃດ? ເຂົ້າສະໂລມກັบบາດ. ໂດຍ. ໝໍເພິ່ນວ່າແນວໃດ? ເອົາຕິດໄມກໍໄດ້ ມັນມີແນວຕິດນີ້. ໂດຍ. ເອົາລະ ໂອເຄ ໄດ້ແລ້ວເນາະ. ນ້ອງເພິ່ນຜູ້ນີ້ຊື່ແນວໃດລະ? ຊື່ນ້ອງລຽງ. ອາຍຸຈັກປີເຈົ້າ? 18. ນ້ອງປັອບປີ້ເດ້ຊະ 20. ໂດຍ. ໂອ້ ເປັນລຸ້ນເອື້ອຍ. ຮະ? ລຸ້ນເອື້ອຍ. ໝູ່ລຸ້ນເອື້ອຍເນາະ. ເອົາ ມື້ນີ້ມາບໍ່ມີຫຍັງ ມີແຕ່ໝາກແຕງມາຝາກເຈົ້າເດີຫຼ້າເດີ. ຂອບໃຈເດີ. ໃຫ້ໝູ່ເຈົ້າປາດສູ່ກິນ ຈະກິນໄດ້ຫຼືບໍ່ເນາະ ໃສ່ສະໂລມຢູ່ກໍໄດ້. ເຮືອນເຈົ້າຢູ່ໃສລະ? ຢູ່ໃກ້ໆ ເຮືອນນາງນ້ອຍແມ່ນບໍ່? ໂອ້ ບໍ່ຮູ້ເລີຍ ອ້າຍບໍ່ເຄີຍໄປຈັກເທື່ອເນາະ. ໂຕ ມີຫຍັງກໍກິນເຂົ້າ ໄດ້ກິນເຂົ້າກິນນ້ຳແລ້ວຕິ? ກິນເຂົ້າແລ້ວ ເປັນເຂົ້າຂອງບ່າວຕູນເປັນຄົນຊື້ມາໃຫ້. ໂດຍ ໃຜເອົາຕະປູມາໃຫ້ອັນນີ້? ເປັນຂອງບ່າວຕູນຄືກັນ ຊິມາຕອກບ່ອນອັນນັ້ນນະ. ເຮືອນຄົວບໍ່? ໂດຍ ເພາະວ່າເພິ່ນຢ້ານລົມແດ່. ໂດຍ ຄືວ່າບ່າວລີກໍລົ້ມໄປແລ້ວຕິ? ໂດຍ. ມື້ນີ້ມີໃຜແດ່ລະເຂົ້າມາມື້ນີ້? ບ່າວຕູນກັບບ່າວຊຽງນະ. ໂດຍ ໄດ້ຢາຫຍັງຄືມາຫຼາຍແທ້ນີ້? ເປັນຢາ ວ້າ ເປັນຫຍັງໄດ້ ໄອບໍ່ ລະຢາບຳລຸງນຳ. ໄດ້ໂຈມໜຶ່ງພໍດີ. ໂດຍ. ເນາະ ໄປໂຮງໝໍ ບ່າວຊຽງພາໄປໂຮງໝໍ ໝໍເພິ່ນບອກວ່າແນວໃດລະ? ເພິ່ນກວດເບິ່ງ. ບໍ່ຮູ້ຄືກັນ ໝໍຖາມແຕ່ວ່າເມື່ອຍບໍ່ ຂ້ອຍກໍບອກວ່າ ໂດຍ ໂດຍ ເມື່ອຍຫຼາຍແຮງ. ເຈົ້າໄປເຮັດຫຍັງມາບໍ່ ຫຼືວ່າຈຶ່ງເມື່ອຍນະ? ແບບບໍ່ຮູ້ຄືກັນ ແບບຄືຊິເປັນຍ້ອນໄອຫຼາຍ. ເປັນປອດເນາະ. ໂດຍ ເພາະວ່າຕື່ນມາເຊົ້ານີ້ ໄປລ້າງຖ້ວຍກັບຕັກນ້ຳໜ້ອຍໜຶ່ງ ກໍຮູ້ສຶກວ່າອ່ອນເພຍແຮງ. ໂດຍ. ກໍເລີຍບອກເວົ້ານຳແມ່ວ່າຊິໃສ່ສະໂລມຢຸດກ່ອນມື້ນີ້. ກໍເລີຍຖາມໝໍມາ ແຕ່ໝໍຢູ່ບ້ານກະດຳນີ້ພັດໄປຍາມມື້ນີ້ ໄປວຽກເຂົາຄືກັນ ກໍເລີຍບໍ່ໄດ້ມາ ສົ່ງສະໂລມຢູ່ເຮືອນ. ໂດຍ ກໍເລີຍໃຫ້ທາງບ່າວຊຽງເລີຍພາໄປໃສ່ຢູ່ພຸ້ນ ແລ້ວກໍ ໂດຍ ຖືກ່ອງສະໂລມມາເລີຍ. ໂດຍ. ໂດຍ ໂດຍເນາະ. ທາງນ້ອງລຽງເພິ່ນນີ້ເດ້ຊະ ເຈົ້າຢູ່ເຮືອນກັບໃຜລະ? ຢູ່ເຮືອນກັບເອື້ອຍ. ມື້ນັ້ນເຫັນທາງບ່າວລີເພິ່ນເອົາອັນໜໍ່ໄມ້ ເຫັນເຈົ້າເອົາໜໍ່ໄມ້ມາສູ່ໝູ່ເນາະ ແກງແລ້ວບໍ່ໜໍ່ໄມ້ສອງຖົງນະ? ໝູ່ເຮົາແກງ. ໂອ້ ແກງກັນເບິດແລ້ວບໍ່? ຢາກກິນເຂົ້າເດ້ນີ້. ເບິດແລ້ວ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ. ໂດຍ. ຫຍອກນ້ອງແຊວນ້ອງເພິ່ນ. ໂດຍ ເນາະ. ມີແຟນແລ້ວບໍ່ລະ? ບໍ່ມີ. ຍັງບໍ່ມີບໍ່? ໂສດພີ່ນ້ອງເອີຍ. ໂສດແພັກຄູ່ເລີຍຕິ? ໂສດ. ໂດຍ ໂດຍເນາະ. ເອົາ ຖາມເວົ້ານົວຫົວມ່ວນໜ້ອຍໜຶ່ງພີ່ນ້ອງເນາະ ກະຊິວ່າທາງປ້າລຸງ FC ກໍໄດ້ຄອມເມັນເຂົ້າມາ ແລ້ວກະສົນໃຈໃນເຄສນ້ອງປັອບປີ້ເພິ່ນພີ່ນ້ອງເນາະ. ໂດຍ. ຄວາມຕັ້ງໃຈຂອງເຈົ້າລະ ຖ້າວ່າເຈົ້າຢາກເຮັດ ເຈົ້າຢາກເຮັດຫຍັງ ໃນອະນາຄົດຂອງເຈົ້າຫັ້ນນະ ຖ້າວ່າເປັນໄປໄດ້? ຖ້າມີເງິນກໍຢາກເຮັດເຮືອນກັບຢາກມີລົດ ພໍໄດ້ໄປເຮັດວຽກນຳແດ່. ຕອນນີ້ເຈົ້າໄປເຮັດວຽກຢູ່ໃສ? ໃສ ບ້ານດົງນີ້ບໍ່? ໂດຍ ຢູ່ບ້ານດົງ. ເພິ່ນໃຫ້ເດືອນເທົ່າໃດ? ເພິ່ນໄລ່ໃຫ້ເດືອນໜຶ່ງ 2 ລ້ານ ແຕ່ເຫັນຫົວໜ້າບອກວ່າຊິເອົາຂຶ້ນນຳແດ່ ເພາະວ່ານ້ຳມັນກໍຂຶ້ນ ລາວວ່າຊິເອົາຂຶ້ນ 2 ລ້ານ 5 ແຕ່ບໍ່ຮູ້ວ່າຊິເອົາຂຶ້ນແລ້ວຫຼືບໍ່. ໂດຍເນາະ. ເອົາ ຖ້າລຸ້ນເບິ່ງນຳນ້ອງເພິ່ນຕື່ມອີກພີ່ນ້ອງເນາະ. ສົມມຸດວ່າເຮົາຢຸດງານ ຊິເພິ່ນກໍຫັກເງິນເຮົາຕິຊະ? ໂດຍ ຕ້ອງໄດ້ຫັກອອກ. ເພິ່ນຫັກອອກມື້ເທົ່າໃດບາດນີ້? ບໍ່ຮູ້ຄືກັນ ມີແຕ່ເຂົາເຈົ້າໄລ່ໝົດ ແບບເຮົາເອົາເງິນເດືອນ ແບບເຂົາບອກວ່າຄັນຮອດມື້ເອົາກະ ເຂົາໃຫ້ເງິນເດືອນ ແບບຂ້ອຍກໍບໍ່ຮູ້ໃຫ້ເທົ່າໃດກໍເອົາເທົ່ານັ້ນ. ເພິ່ນໃຫ້ເທົ່າໃດກໍເອົາເທົ່ານັ້ນ. ໂດຍ. ທາງນ້ອງລ້ຽງເດ້ຊະ ບໍ່ໄດ້ໄປເຮັດວຽກໃສບໍ່ລະ? ເອົາຫຼານ. ເອົາຫຼານຢູ່ເຮືອນ. ຫຼານເຈົ້າຈັກຄົນລະ ຜູ້ຍິງຫຼືຜູ້ຊາຍ? ສອງຄົນ ຝາແຝດ ຜູ້ຍິງເບິດ. ໂອ້ ຜູ້ຍິງເບິດ. ຈັກປີແລ້ວຫັ້ນນະ? 2 ປີປາຍ. 2 ປີປາຍ. ມີເສື້ອຜ້າເດັກນ້ອຍຢູ່ເນາະ ຢູ່ໃນລົດ ແຕ່ວ່ານ້ອງອິນເຕີກໍໃສ່ບໍ່ໄດ້ແຫຼະພີ່ນ້ອງເນາະ ຕ້ອງເບິ່ງຕື່ມອີກວ່ານ້ອງເພິ່ນຊິໃສ່ໄດ້ບໍ່ເນາະ. ຈະມີນ້ອງຜູ້ຍິງບໍ່ລະ? ໃຫຍ່ໝົດແລ້ວ. ໃຫຍ່ໝົດແລ້ວ. ໂດຍ. ໂອ້ເນາະ ເອົາ ດຽວຊິເບິ່ງມາໃຫ້ນ້ອງເພິ່ນພີ່ນ້ອງ ໃຫ້ເຈົ້າໄປໃຫ້ຫຼານດ້ວຍລະເດີ. ທາງນ້ອງລ້ຽງເພິ່ນອາຍຸ 18 ປີພີ່ນ້ອງເນາະ ມີແຕ່ຫຼານຍັງບໍ່ມີລູກ. ຜູ້ບ່າວຜູ້ແພວກໍຍັງບໍ່ທັນມີນັ້ນລະເນາະ. ໂດຍ. ເຮືອນເຈົ້າຢູ່ຫຼັງເຮືອນນ້ອງນາງນ້ອຍເນາະ. ໂດຍ. ມື້ຂຶ້ນເຮືອນລາວນີ້ ທາງອ້າຍເຄີຍຍ່າງໄປເທື່ອໜຶ່ງເນາະ ໜ້າຊິໃຕ້ຖົນບ້ານເຈົ້າແຫຼະ ໃຕ້ຫຼັງເຮືອນເຈົ້າແຫຼະ ໄປຍໍເຂົ້າໄປໃຫ້ຊ່າງເພິ່ນຢູ່ຫັ້ນເນາະ. ໂອ້ຍ ໃຜຄືເບິ່ງໜັງອ່ອມໆແທ້ນີ້ ແດດກະສ່ອງມານີ້ພີ່ນ້ອງເນາະ. ຕາຄ້າງ. ອະນາຄົດຂອງນ້ອງເພິ່ນວ່າຢາກມີເງິນກໍຢາກເຮັດເຮືອນກ່ອນບໍ່ລະ? ໂດຍ. ເອົາ ຂໍໃຫ້ເຈົ້າໂຊກດີເດີລະເດີ. ໂດຍ. ເອົາ ແລ້ວບາດນີ້ທີ່ດິນດອນຕອນຫຍ້າບ່ອນທີ່ເຈົ້າຢູ່ນີ້ເປັນຂອງເຈົ້າເລີຍບໍ່? ບໍ່ແມ່ນ ເປັນຂອງເຮືອນຜູ້ມີຫຼັງລົດຟອດ. ໂອ້ ເຮືອນຜູ້ມີລົດຟອດນີ້. ໂດຍ. ທີ່ວ່າມີບູໂລຫັ້ນບໍ່? ໂດຍ. ລົດ ເຂົາເອີ້ນວ່າລົດຫຍັງ ລົດແຣັບເຕີບໍ? ເອົາລົດໄຖຫັ້ນ. ບໍ່ແມ່ນລົດແຣັບເຕີບໍ? ໄດ້ຍິນ. ຮະ? ລົດຫຼັງສີຟ້າ ອັນນີ້ເຮືອນຫຼັງສີຟ້າ. ອໍ ລົດດຸດຫັ້ນບໍ່? ໂດຍ. ອ້າຍກໍເອີ້ນວ່າລົດດຸດຄືກັນ ລົດຟອດ. ແມ່ນ ລົດດຸດກໍໄດ້ ລົດຟອດກໍໄດ້ ບ້ານເຮົາເອີ້ນຫຼາຍຢ່າງພີ່ນ້ອງເນາະ. ໂດຍ. ລົດໄຖກໍໄດ້. ເພາະວ່າເຫັນລຸງຜູ້ໜຶ່ງ ລຸງເຮີມບໍ? ໂດຍ ແລ້ວເອີ້ນລົດຟອດບໍ່? ລົດແທັກເຕີ. ລົດແທັກເຕີ ແມ່ນ ເອີ້ນລົດແທັກເຕີກໍໄດ້. ທາງຝັ່ງໄທເພິ່ນຊິເອີ້ນລົດແທັກເຕີ ຫຼືວ່າລົດໄຖ ລົດໄຖໃຫຍ່. ໂດຍ. ນະ. ເອົາ ບໍ່ຮູ້ວ່ານ້ອງເພິ່ນຊິກິນກັນຕະລຸກໄດ້ບໍ່ພີ່ນ້ອງເນາະ ມັນຫວານ ມັນບໍ່ເປັນຫຍັງຕິເນາະ. ກິນເຂົ້າກິນຢາແລ້ວຕິ? ກິນແລ້ວ ທາງເບົາຕູນຊື້ມາໃຫ້ເຂົ້າ. ໂດຍ. ຜັດ. ເອົາເນາະ ດຽວອັນ ຖ້າວ່ານ້ອງລ້ຽງເພິ່ນວ່າງໆ ດຽວຊິໃຫ້ນ້ອງເພິ່ນພາໄປເຮືອນເພິ່ນເນາະ. ໂດຍ. ໂດຍເນາະ. ເອົາ ແຕ່ລະມື້ນີ້ເອົາແຕ່ຫຼານຢູ່ເຮືອນບໍ່ລະ? ບໍ່ໄດ້ໄປຫຼິ້ນໃສເລີຍເນາະ. ສຳນຽງເຈົ້າຄືຄົນສະຫວັນເລີຍເນາະ. ລາວບໍ່ອອກເໜີເດ້ພີ່ນ້ອງເນາະ ແບບແຂງໆ ແບບຕົງໆ ແບບຄືທາງຊຸມອ້າຍຢູ່ເລີຍເນາະ. ຢູ່ໃຫ້ຄົນສະຫວັນບໍ່ຈັກອັນນີ້ ກໍສະຫວັນຄືກັນເລີຍນີ້ເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເອົາ ມາເຫັນທາງເບົາລີເພິ່ນເຂົ້າມາ ຮູ້ຈັກໃຜແດ່ລະໃນທີມງານນີ້? ບໍ່ຈື່ໃຜຊ້ຳ. ນ້ອງປັອບເດ ຈື່ອ້າຍຢູ່ບໍ່ນີ້? ບໍ່ຈື່ຊ້ຳ. ຈື່. ຈື່ຢູ່. ໂດຍ. ອ້າຍບ້ານໃດ? ຊື່ອ້າຍບ້ານໃດ? ລືມຊື່. ຫັ້ນນະ ຕ້ອງຈື່ເດີບັດນີ້ເດີ. ເນາະ ອ້າຍມີຊື່ວ່າບ່າວເຜິ້ງ ເຄີຍຫຼ້າ ຫຼ້າເດີ. ບ່າວເຜິ້ງ. ຊື່ບໍ່ງາມນາມບໍ່ຄ່ອງ ກໍອ້າຍນີ້ແຫຼະ. ງາມແລ້ວ. ຊື່ບ່າວຫຼ້າບໍ? ນີ້ລະ ນ້ອງເຈົ້າບໍ່ລະ? ໂດຍ. ຈັກປີລະ? ໄດ້ປະມານ 7-8 ປີ. 7-8 ປີ ແຕ່ຍັງໂຕນ້ອຍຢູ່ພີ່ນ້ອງເນາະ ບໍ່ປາກບໍ່ຕີງເດ້ຜູ້ນີ້. ເວົ້າບໍ່ເປັນ. ເວົ້າບໍ່ເປັນບໍ່ລະ? ໂດຍ ເວົ້າພາສາລາວບໍ່ເປັນ. ເວົ້າພາສາເຈົ້າດູ. ຕະເວົ້າຈັ່ງໃດ? ສະບາຍດີ. ກໍເວົ້າໄດ້ອີກເດ້ເນາະ. ສອນນ້ອງເວົ້າພາສາລາວເດີ. ລາວຢາກເປັນນັກມວຍຜູ້ນີ້ເນາະ ໄດ້ຍິນທາງອັນນ້ອງຜູ້ໜຶ່ງເວົ້າ. ບໍ່ໄດ້ເຂົ້າໂຮງຮຽນແມ່ນບໍ່? ຍັງ. ຍັງເນາະ ເຂົ້າໂຮງຮຽນ ລາວດື້ເນາະ ລາວວ່າໄປຫາຕີເຂົາເຈົ້າ ລາວວ່າເນາະ. ເອົາເດັກນ້ອຍຈັ່ງຊີ້ລະ ເປັນຫຍັງເນາະ. ເອົາ ບັດນີ້ແຫຼະ ໃສ່ສະໂລມຊິໜຶ້ງເຂົ້າໜຶ້ງນ້ຳແນວໃດບັດນີ້? ຕ້ອງໃຫ້ນ້ອງເປັນຄົນໜຶ້ງແທນ ຖ້າວ່າໝົດໄວກະຊິໜຶ້ງເອງ. ໂດຍ ຖ້າວ່າສະໂລມເບິດໄວກະຊິໜຶ້ງເອງ. ໃຊ້ແຕ່ຈັກໂມງລະນີ້? ໃຊ້ຕັ້ງແຕ່ 12 ໂມງປາຍເນາະ. 12 ໂມງປາຍ. ໂດຍ. ໂອ້ ຕັ້ງແຕ່ທ່ຽງ ທາງເຮົາຂຶ້ນມາກະປະມານ 9 ໂມງເຄິ່ງ ຮອດພະລານກະປະມານ 10 ໂມງ 10 ໂມງ 11 ໂມງ. ມາແວະບ້ານນ້ອງໄຊອີກເນາະ. ຮູ້ຈັກບໍ່ນ້ອງໄຊ? ບໍ່ຮູ້. ບໍ່ຮູ້ເນາະ ຄົນບ້ານອາໄລນ້ອຍນີ້ແຫຼະ. ບ້ານອາໄລນ້ອຍບໍ? ແມ່ນຈ້ະ. ໂດຍ. ທາງນ້ອງລຽງມາເຝົ້າໝູຈັກໂມງລະ? ໄປນຳກັນເລີຍ. ອໍ ໄປແຕ່ມື້ເຊົ້ານີ້ ໄປເຝົ້າໝູເລີຍເນາະ. ໂດຍ. ຄັ້ງແລກໃຜໄປຖ່າຍເຈົ້າລະ? ເບົາລີບໍ່? ແມ່ນບໍ່? ຈື່ໄດ້ບໍ່? ເຈົ້າຍ່າງມານີ້ແຕ່ເບົາລີເຫັນບໍ່? ແມ່ນ ເຮົາຢູ່ຫຼິ້ນກັບຫຼານພໍດີ. ໂດຍ. ໂດຍ. ແລ້ວໄປສົ່ງໜໍ່ໄມ້ໃຫ້ຂ້ອຍນຳ. ເຂົາເຈົ້າເອີ້ນເຈົ້າມາບໍ່? ເຂົາເຈົ້າເອີ້ນນ້ອງລຽງມາບໍ່ ຫຼືແນວໃດ? ໂດຍ. ເນາະ ໃຜ ຈື່ຊື່ໄດ້ບໍ່? ຄົນລັກສະນະແນວໃດ? ຄົນໂຕໃຫຍ່ໆບໍ່? ເບົາລີແຫຼະນະ ຄົນທີ່ຖ່າຍເຈົ້າໄດ໋ ແມ່ນບໍ່? ອັນນັ້ນເບົາລີເດີເນາະ. ເຮົາກໍໄດ້ ເວົ້າງ່າຍໆ ກໍທີມງານເຮົາກໍໄດ້ເປີດປະສົບການໃໝ່ ຫຼືວ່າເປີດຊີວິດນ້ອງເພິ່ນໄດ້ຖ່າຍທອດອອກໄປໃຫ້ປ້າລຸງ FC ໄດ້ເບິ່ງເນາະ. ເອົາ ຢ້ານບໍ່ແລກໆ? ຕົກໃຈບໍ່ ຫຼືວ່າແນວໃດ? ບໍ່ປານໃດເນາະ. ທາງນ້ອງອັນນີ້ຊະ ແລກໆ ໃຜມາຖ່າຍເຈົ້າລະ? ຕອນແລກໆ ຫັ້ນແມ່ນບ່າວ ຫຍັງວະ ຄິດກ່ອນ. ເບົາລີບໍ່? ບໍ່ແມ່ນ ເປັນ ບ່າວບຸນ ບ້ານປະ ເອີຍ ບ່າວບຸນ ໂດຍ ສາລະວັນ. ໂດຍ ເປັນບ່າວບຸນສາລະວັນ. ໂດຍໆ ເນາະ. ເອົາ ມື້ວານມື້ກ່ອນນີ້ ເບິ່ງ ເຊົ້າວັນຈັນເນາະ. ໂດຍ. ອ້າຍວ່າຊິແວະເຂົ້າມາກ່ອນອ້າຍຊິເມືອບ້ານນະ ອ້າຍກໍເມືອຕອນເຊົ້າເລີຍ ເລີຍບໍ່ໄດ້ແວະມາ ເພາະວ່າຢູ່ທ່າໂຂງຝົນຕົກ. ໂດຍ. ແວະຢູ່ທ່າໂຂງກໍເລີຍເມືອເລີຍບັດນີ້ ເມືອແຕ່ເຊົ້າໆ ເມືອແຕ່ 4 ໂມງເຄິ່ງພຸ້ນ. ໂດຍ. ມາຮອດບ້ານພໍດີ 6 ໂມງ 7 ໂມງພໍດີ. ໂດຍ. ເອົາ ມາຮອບນີ້ກໍຈັກຊິມື້ໃດຊິໄດ້ເມືອ ເຮົາກໍຊິໄດ້ມາອັບເດດບ້ານຊ່ອງເຮືອນຊານເຈົ້ານີ້ແຫຼະ. ໂດຍ. ເນາະ. ຮອດຍາມຟ້າຍາມຝົນ ມັນຝົນບໍ່ພະເຂົາບໍ່ລະ? ຝົນບໍ່ສາດເຂົາບໍ່? ຖືວ່າຮຽບຮ້ອຍ. ຮະ? ມັນແບບມັນ ຝົນສາດເຂົ້າ ຂ້ອຍບໍ່ຮູ້ ໂດຍ ຝົນສາດເຂົ້າມາ. ຝົນສະເຂົ້າເນາະ ບ້ານເຮົາເອີ້ນເນາະ. ໂດຍ. ຝົນພະວ່າຊັ້ນຊະເນາະ. ໂດຍ. ມີບ່ອນດຽວບໍ່ເຂົ້າ ຫຼືວ່າທາງນັ້ນກໍເຂົ້າ? ເຂົ້າ. ຄັນຝົນມາເບື້ອງນີ້ມັນກໍເຂົ້າແຕ່ເບື້ອງດຽວ. ໂດຍ ໂດຍ. ເນາະ ເອົາ ບາດນີ້ບໍ່ຈັກຟ້າບໍ່ຈັກຝົນແລ້ວພີ່ນ້ອງເນາະ. ບ້ານນ້ອງເພິ່ນກໍຢູ່ສູງຈ້ຳ ຢູ່ພູເດ້. ບ້ານຫຍັງເພິ່ນເອີ້ນນີ້? ບ້ານສະກີໃຫຍ່. ບ້ານສະກີໃຫຍ່. ໂດຍ ສະກີພີນໃຫຍ່. ໂດຍ ເນາະ ບ້ານສະກີພີນໃຫຍ່. ຕົວລຸ່ມບ້ານໜອງນ້ຳນະເປັນບ້ານສະກີພີນນ້ອຍ. ໂດຍ. ຮູ້ຈັກໜອງນ້ຳບໍ່? ບໍ່ຮູ້. ນ້ອງລຽງຮູ້ຈັກໜອງນ້ຳບໍ່? ຮູ້ຈັກຢູ່ເນາະ. ເປັນຍາດກັນບໍ່? ຫຼືວ່າຮູ້ຈັກກັນຊື່ໆ? ອໍ ເປັນເນາະ. ໂອ້ ໂດຍເນາະ ເປັນນ້ອງນ້ຳເຮືອນເຊເນາະ ມື້ກ່ອນພີ່ນ້ອງເນາະ. ລາວກໍເຄີຍແນະນຳມາຢູ່ເດ້ພີ່ນ້ອງເນາະ ວ່າມີນ້ອງຄົນໜຶ່ງຢູ່ບ້ານສະກີ ບ້ານສະກີໃຫຍ່ເນາະ. ເພິ່ນກໍໃຫ້ລອງເຂົ້າໄປເບິ່ງດູ ເພິ່ນວ່າຊີ້ນະ ນ້ອງເພິ່ນແນະນຳ. ແລ້ວບາດນີ້ທາງບ່າວບຸນເຂົ້າມາແລ້ວ ພໍດີໄປພໍ້ນ້ອງນາງນ້ອຍເນາະ ກໍຂ້າງໆກັບເຮືອນນ້ອງເພິ່ນນັ້ນແຫຼະເນາະ ນ້ອງເນາະ ເນາະ. ເຮືອນນ້ອງເພິ່ນຊິຢູ່ຫຼັງເຮືອນນ້ອງນາງນ້ອຍເນາະ. ພໍດີທີມງານກໍຢູ່ຫັ້ນເນາະ ສ່ວນຫຼາຍກໍເປັນທາງບ່າວບຸນສາລະວັນພີ່ນ້ອງເນາະ ເພາະວ່າເພິ່ນຮັບຈົບຢູ່ຫັ້ນ. ເອົາລຸ້ນເບິ່ງພີ່ນ້ອງເນາະ ບ່າວບຸນສາລະວັນເພິ່ນເປັນແກ້ວເພິ່ນໄດ໋ພີ່ນ້ອງເນາະ ຢູ່ບ້ານນີ້ເນາະ. ເອົາລຸ້ນເບິ່ງນຳກັນອີກ. ນ້ອງຈະໄປໃສເບິດເລີຍ ຄືເຫຼືອແຕ່ຄົນດຽວນີ້ລະ? ອອກໄປຫຼິ້ນໝົດແລ້ວ. ບໍ່ປາກບໍ່ຕິງພີ່ນ້ອງເນາະ ຄົນຮູ້ດື້ໄດ໋ແນວນີ້ຮະເນາະ. ເອົາ ເພິ່ນມີລູກນ້ອຍບໍ່ນະ? ໂດຍ. ຈັກເດືອນແລ້ວ? ປະມານ 14 15 ມື້ນີ້ບໍ? ຫາກໍໄດ້ 14 15 ມື້. ໂດຍ ເປັນນ້ອງຊາຍຂອງແມ່ຂ້ອຍ ເຂົາເອີ້ນວ່ານ້າບ່າວຄືກັນ. ນ້ອງຊາຍຂອງແມ່. ໂດຍ. ໂອ້ ເພິ່ນໄດ້ລູກຜູ້ຍິງຜູ້ຊາຍລະ? ເປັນຜູ້ຊາຍ. ຜູ້ຊາຍ ວ່າຈະເອົາເສື້ອຜ້າຖິ້ມໄວ້ໃຫ້ເພິ່ນຢູ່ ພີ່ນ້ອງເນາະ. ໂດຍ. ມີທີມງານເຂົ້າໄປເບິ່ງແລ້ວບໍ່? ມີ. ມີແລ້ວບໍ່? ສອງຄົນ. ເບົາຊຽງກັບລຸງ. ເບົາຊຽງກັບລຸງ ກັບເບົາລີບໍ່? ໂດຍ. ເບົາລີເດີ ເອີ້ນເພິ່ນເບົາລີເດີ ຢ່າເອີ້ນລຸງເດ້ເນາະ ມີແຕ່ເອີ້ນລຸງເຮີມຫັ້ນແຫຼະ ເອີ້ນວ່າລຸງເຮີມ. ໂດຍ. ເນາະ ເພາະວ່າເພິ່ນຊື່ລຸງເຮີມ. ໂດຍ ເນາະ ເອົາ ກໍຊິຖາມຕໍ່ເລື່ອງດິນດອນເຈົ້ານີ້ນາຫຼາຍເນາະ ເພາະວ່າຖ້າວ່າພາຍພາກໜ້າເນາະ ມີເງິນມີຄຳເດ້ ເພິ່ນຊິແບ່ງໃຫ້ບໍ່? ໂດຍ ອັນນີ້ກໍບໍ່ຮູ້ຄືກັນເນາະ ຕ້ອງໄດ້ໄປຖາມ ເຈົ້າຂອງທີ່ເພິ່ນຕິ. ໂດຍ ແບບເຮົາກໍຍັງແບບເວົ້າຍັງບໍ່ໄດ້ ເພິ່ນອາດຊິຂາຍຫຼືບໍ່ ແບບຍັງກໍບໍ່ຮູ້ຄືກັນ. ໂດຍ ເນາະ ແມ່ຕູ້ຄົນໜຶ່ງ ພີ່ນ້ອງເນາະ ທາງບໍ່ເພິ່ນຂີ່ລົດເຂົ້າມາຈອດ ເພິ່ນຍ່າງເຂົ້າມາຖາມ ເພິ່ນວ່າ ສະບາຍດີລູກ ເພິ່ນວ່າເນາະ ໄປເບິ່ງແດ່ ນ້ອງເພິ່ນບໍ່ມີບ່ອນຢູ່ ລາວວ່າຊີ້ນະ. ໂດຍ. ເຈົ້າຂອງດິນເຈົ້າແຫຼະ. ໂດຍ. ລາວວ່າເຮືອນຢູ່ກໍບໍ່ມີ ລາວວ່າ ດິນຢູ່ກໍບໍ່ມີ ລາວວ່າ. ໂດຍ. ພໍດີທາງບ່າວຍາວເຂົ້າມາຖ່າຍພໍດີມື້ນັ້ນ ພີ່ນ້ອງ. ໂດຍ. ທາງທີມງານເຮົາກໍເລີຍພາກັນເຂົ້າມາເລື້ອຍໆເນາະ. ໂດຍ. ເອົາເນາະ ກໍມີແຕ່ທີມງານນີ້ແຫຼະຊິເຂົ້າມາຕະຫຼອດຢູ່ ພີ່ນ້ອງເນາະ ຕາມ ໂດຍ ປ້າລຸງ FC ເພິ່ນບອກເນາະ. ເອົາໄວ້ມື້ໜ້າມື້ໃນຊິເຂົ້າໄປແວະເຮືອນນ້ອງລຽງເດີເນາະ. ທາງເບົາລີເພິ່ນໄປແລ້ວບໍ່? ມີທີມງານໄປແລ້ວບໍ່? ປະມານຈັກຫົກເຈັດຄົນພຸ້ນລະ ຊິໄປບາດດຽວເດີ. ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ເອົາ ເວົ້າບໍ່ແນ່ເດ້ເນາະ ບາງທີແບບໄປຫຼາຍຄົນເດ້ບາດດຽວເດີເນາະ. ຫຼັງເຮືອນນ້ອງນາງນ້ອຍເນາະ. ເຈົ້າຢູ່ເຮືອນຕະຫຼອດບໍ່ລະ? ໂດຍເນາະ. ເອົາເນາະ ສຳລັບຄລິບນີ້ທາງບ່າວເຜິ້ງ ນ້ອງໆກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ຂອບໃຈອ້າຍກ່ອນ. ຮະ? ຂອບໃຈອ້າຍກ່ອນ. ຂອບໃຈອ້າຍກ່ອນ. ໂດຍ ໂດຍເນາະ. ອ້າຍຊື່ຫຍັງເກາະ? ອ້າຍຊື່ເຜິ້ງ. ຊື່ເຜິ້ງເນາະ. ໂດຍ ບ່າວເຜິ້ງເຄີຍຫຼ້າ. ໂດຍ ຂອບຄຸນຂອບໃຈທາງບ່າວເຜິ້ງເດີ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ໂດຍ ສາທຸ ສາທຸ. ເວົ້າບໍ່ຄ່ອຍເກັ່ງປານໃດແດ່. ໂດຍເນາະ. ເອົາ ບໍ່ເປັນຫຍັງເນາະ ສ່ຳນີ້ກໍດີແລ້ວເນາະ. ນ້ອງລຽງ ດຽວທາງມື້ໜ້າ ຫຼືວ່າມື້ແລງເນາະ ທາງທີມງານ ຫຼືວ່າມາຊິເຂົ້າໄປຕື່ມອີກເດີເນາະ. ເຂົ້າໄປອັບເດດບ້ານນ້ອງເພິ່ນພີ່ນ້ອງເນາະ. ເອົ້າ ເນາະ ປ້າລຸງ FC ຢາກໃຫ້ເຂົ້າໄປເບິ່ງບ້ານນ້ອງເພິ່ນຫຼາຍຢູ່ເດ້ພີ່ນ້ອງເນາະ ທາງເຟສ ທາງຊ່ອງຢູທູບເບົາລີເພິ່ນພີ່ນ້ອງ. ທາງເຮົາກະພຸ້ນແຫຼະ ໄວ້ເວລາວ່າງໆ ພີ່ນ້ອງເນາະ ກະວ່າງໆໄວ້ກ່ອນເນາະ. ບາງເທື່ອເຂົ້າໄປແບບນ້ອງເພິ່ນບໍ່ທັນຕັ້ງໂຕຫັ້ນນະພີ່ນ້ອງເນາະ. ເອົ້າ ໄປລະພີ່ນ້ອງເນາະ ສະບາຍດີເຈົ້າ ພີ່ນ້ອງເນາະ. ປາໂທ້ ທາງບ່າວຕູນເຂົ້າມາອີກຮອບໜຶ່ງ. ໃຊ້ບັກຫຼ້ານີ້ເບິ່ງນີ້ ໝວກຕິດລົດອ້າຍມານີ້ ໃສ່ເອົາ ເອົາ ລອງໃສ່ເບິ່ງ. ເອົາ ຫັ້ນນະ ເອົານີ້ ໃສ່ບໍ່? ບໍ່ ນ້ອງອິນເຕີກໍໃສ່ຢູ່ ເພາະວ່າຊິເອົາມາໃຫ້ຂອງນ້ອງເຊີເດ້. ໃສ່ບໍ່? ໃສ່ໝວກນີ້ຄືນ້າບ່າວນີ້ ບ່າວຫົວໃຫຍ່ໂພດ. ເອົາ ໃສ່ບໍ່? ແລ້ວກັນພີ່ນ້ອງ ລາວບໍ່ຮູ້ຈັກໝວກ ແຄ່ບໍ່ຈັກນີ້ເນາະ. ເອົາມາໃສ່ບ່າວຕູນເຈົ້າມື້ກີ້ນີ້ ມາແຕ່ອັບຄລິບ ອັບຄລິບໃຫ້ປ້າລຸງເພິ່ນເບິ່ງ. ແມ່ນ ສັນຍານບໍ່ແຮງມື້ນີ້. ໄປບໍ່ ເຂົ້າໄປບ້ານນ້ອງລຽງເພິ່ນ? ນ້ອງລຽງ ແມ່ນເຈົ້າ. ວ່າຊິໄປຢູ່ ໂດຍ ເບິ່ງນີ້ ວ່າຊິເຂົ້າໄປຢ້ຽມຢູ່. ເຂົ້າໄປຢ້ຽມຢູ່ເນາະ. ຍັງບໍ່ເຫັນຈັກເທື່ອ ເຮືອນນ້ອງເພິ່ນກໍໄດ້. ເຮືອນນ້ອງເພິ່ນໄດ໋. ສະບາຍດີເຈົ້າ. ໂດຍ ໃສ່ແລ້ວລະບໍ່ ອັນ ຄືຈັ່ງວ່າເຫັນອັນຫວ່ານເຂົ້າຢູ່. ວ້າຍເນາະ ສາຍດ່ວນໄດ້ຂ້ອຍ. ບໍ່ ຫວ່ານເຂົ້າໄວ້ຈັກໄຮ່ແຫຼະ ຫົກໄຮ່. ຫົກໄຮ່. ໂດຍ ກິນບັກຕານເບິດຕົ້ນໜຶ່ງເນາະ. ຫວ່ານອັນນີ້ບໍ່ ຫວ່ານເຂົ້າອັນນີ້ເຮົານີ້ບໍ່ ຫຼືວ່າຫວ່ານ ຫວ່ານ ບໍ່ໄດ້ຫວ່ານ ບໍ່ໄດ້ຫວ່ານກ້າໃດ໋. ຫວ່ານເລີຍນີ້ແຫຼະ. ຫວ່ານເລີຍ. ໂດຍ ມັນກໍ ໂອ້ຍ ອ້າວ ບໍ່ແມ່ນເນາະ. ຄັກດີ ໂຊກດີແລ້ວ. ມາແຕ່ຈັກມື້ເຈົ້າບໍ່ໄດ້ເມືອນີ້? ແຕ່ພ້ອມກັນພຸ້ນແຫຼະ. ໂອ້ໂຕ ຢູ່ຍົງຄົງກະພັນອີ່ຫຼີນີ້ເນາະ. ປະມານທິດໜຶ່ງນີ້ແຫຼະ. ພຸ້ນ ທິດໜຶ່ງພຸ້ນ. ເຈົ້າເມືອກ່ອນເນາະ. ແມ່ນ ຂ້ອຍເມືອ ຂ້ອຍຟ້າວເມືອໄຖນາເດ້ ເພາະວ່າອັນທາງແມ່ນ້ອງເຕີເພິ່ນວ່າ ນ້ຳມັນຫຼາຍເດ້ຕິ. ນ້ຳຖ້ວມໄຮ່ຖ້ວມຄັນນີ້ ບັດເຮົາຕ້ອງໄຖ ຖ້າວ່າເຮົາຫວ່ານເຂົ້າ ເຮົາຕ້ອງໄຖນາແຫ້ງເດ້. ແຕ່ໄຖນານີ້ຂາດບໍ່ໄດ້ ມັນໄປ ມັນເປັນກ້ອນກະຈຸກຢູ່ບາດນີ້. ລຸ້ນເບິ່ງປີແລກຂອງຂ້ອຍທີ່ວ່າຂ້ອຍຫວ່ານເຂົ້າຫັ້ນນະ. ບໍ່ເຄີຍຫວ່ານຈັກເທື່ອເດ້ຂ້ອຍກໍ. ບໍ່ໄດ້ຢອດບໍ່? ຫວ່ານນະ ບໍ່ ປີໜ້າວ່າວາງແຜນໄວ້ວ່າ ຖ້າວ່າອັນນັ້ນນ້ຳມັນດີກໍຊິເຮັດແນວຢອດເຂົ້າເອົາເນາະ ເພາະວ່າທາງມີອັນ ນັ້ນຢູ່ເນາະ ມີຕົ້ນແບບຢູ່ ມັນຢູ່ທາງບ້ານຂ້ອຍໄປເຮັດທາງນາປີນາແຊງເດ້ ທາງນາປີນາປັງນະ ເພິ່ນມີແບບແນວລາກເອົາເລີຍນະ ເປັນລໍ້ໝູນເນາະ ເຂົ້າກໍລົງໄປເປັນແບບຄືເຮົາດຳນີ້ແຫຼະ ແມ່ນ ບໍ່ ມັນເປັນເມັດເຂົ້າເນາະ. ໂດຍ ເອົາ ເວົ້າກັນພໍຫອມປາກຫອມຄໍພີ່ນ້ອງເນາະ ທາງເພິ່ນກໍຊິຂໍຕົວລຳລາກ່ອນເນາະ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ລຸ້ນເບິ່ງວ່າຊິໄປບຸກບ້ານນ້ອງລ້ຽງເພິ່ນເນາະ ກໍລຸ້ນເບິ່ງນຳກັນ. ໂດຍເນາະ ໄປໆ ສະໄປເນາະ ໄປພີ່ນ້ອງເນາະ ພົບພໍ້ກັນເນາະ ຈັ່ງໃດກໍຄອມເມັນມາບອກທາງທີມງານເດີພີ່ນ້ອງເນາະ ຢາກໃຫ້ເຮັດແນວໃດ ຢາກໃຫ້ສອບຖາມຫຍັງກໍຄອມເມັນມາພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ສະບາຍດີເຈົ້າ.